ໄດ້. ເຈົ້າຢາກໄດ້ແນວໃດແບບອ້າຍນີ້ເອົາ? 4 ລ້ານກໍໄດ້. 4 ລ້ານເລີຍຊິ ເຫັນບໍ່? ເອົາຟຣີເລີຍກໍໄດ້. ຟຣີກໍໄດ້. ເອົາອີ່ຫຼີບໍ່ນີ້? ໂອ້ ໃຈ ເດີ ອີ່ຫຼີບໍ່? ພໍແຂນເອົາອີ່ຫຼີ ໃຈເດີ. ນ້ອງຝົນຊິແຕ່ງໃຫ້ບ່າວເດດຢູ່ບໍ່ນີ້? ເອົາ ເຮີ້ຍ ເອົາເລີຍ ອ້າຍມັກຄົນນີ້ນີ້. ຂອບໃຈ. ຈອງໄວ້ເດີຜູ້ນີ້ເດີ. ໄດ້. ປາດ ຄົນນີ້ໄດ້ຊື່ຫຍັງ? ເນນີ. ເນນີ ເນນີກັບ ໄມອອນ. ໄມອອນ. ຜູ້ໃດຢາກໄດ້ກໍເຮັດນະຄັບຜົມ. ບຸນນີ້ມີຄວາມສຸກ ຕັ້ງແຕ່ຕາມື້ທີ່ໃຫ້ແລ້ວພີ່ນ້ອງ ຖ້າແຈກແລ້ວຄືສຳເລັດ ແຮ່ງໄດ້ບຸນຫຼາຍຄັບ. ເດີນທາງຕໍ່ພີ່ນ້ອງນະຄັບຜົມ ຂຶ້ນພູຜາພູເຂົາອີກພູໜຶ່ງນະຄັບຜົມ ກໍຮອດເມືອງຄຳເກີດນະຄັບຜົມ ຫຼືວ່າເມືອງຫຼັກ 20 ນະຄັບຜົມ ແຂວງບໍລິຄຳໄຊນະຄັບຜົມ. ອັນນີ້ເຮົາຢູ່ແດນຊົນແດນນະຄັບຜົມ ຢູ່ແຂວງຄຳມ່ວນນະຄັບຜົມ ເມືອງນາກາຍໃນແຂວງຄຳມ່ວນເດີພີ່ນ້ອງເດີ. ເປັນເຂດແດນຊົນແດນນະຄັບ. ເມືອງຫຼັກ 20 ກັບແດນຊົນແດນຄືກັນ ເປັນແດນຫວຽດນາມນະຄັບພີ່ນ້ອງ. ເຫັນຜູ້ສາວງາມພຸ້ນນະ ນ້ອງຝົນ ຜູ້ທາງໜ້າ. ໄປແລ້ວນະຈ້າຄົນສວຍ. ເຮົາກໍເດີນທາງໄປຫຼັກ 20 ອີກ ຊົນເຜົ່າມົ້ງ. ອີກປະມານ 1 ຊົ່ວໂມງ ໜ້າຈະເຖິງນະຄັບ 70 ໂລ ປະມານນີ້ແຫຼະ. 70-80 ໂລ ຫຼືວ່າ 90 ໂລ ບໍ່ຮູ້ນະຄັບຜົມ. ສ່ວນມາກເພິ່ນບໍ່ເຊັກໄລຍະແບບນັ້ນ ເພິ່ນນັບຊົ່ວໂມງເອົາ. ທາງລາວນີ້ເພິ່ນນັບເປັນຊົ່ວໂມງ. ເສັ້ນນີ້ກະຊິມີລົດໂດຍສານຢູ່ເດ້ ຜູ້ໃດຢາກຂຶ້ນຈາກທ່າແຂກຊິໄປຫຼັກ 20 ກະມີ ແຕ່ວ່າລົດເພິ່ນຊິອອກປະມານ ລົດສອງແຖວ. ຊິມີລົດ ເວລາກະຊິປະມານແບບທ່ຽວລະເທື່ອບໍ ມື້ລະທ່ຽວສອງທ່ຽວນີ້ນະ. ກະຫຍັງທ່ຽວລະເທື່ອ ມື້ລະທ່ຽວ ມື້ລະທ່ຽວ. ເວົ້າຜິດ. ວິວສວຍງາມຍາມແລງ. ອັນນີ້ຄືເປັນນ້ຳເທີນຄັບ. ອັບເດດສະຖານທີ່ນະຄັບຜົມ ຕອນນີ້ເຮົາເດີນທາງນະຄັບຜົມ ໄດ້ມາຮອດເມືອງຫຼັກ 20 ນະຄັບຜົມ ອີກເທື່ອໜຶ່ງແລ້ວເດີພີ່ນ້ອງເດີ. ເຫັນສາວມົ້ງຄົນງາມນະຄັບຜົມ ມາແຕ່ໄຮ່ແຕ່ສວນນະຄັບຜົມພີ່ນ້ອງ. ດຽວຊິຖ່າຍໃຫ້ເບິ່ງເດີ ນີ້ກັບກ້ອງໃຫ້ເບິ່ງກ່ອນນະຄັບຜົມ. ຢອກແຊວຜູ້ສາວຈັກໜ້ອຍ ເພິ່ນເຮັດວຽກເຮັດງານນະຄັບຜົມ ເວລາໄປສວນ ເວລາກັບມານະຄັບຜົມ ເພິ່ນກະນັ່ງລົດມາເປັນທີມແບບນີ້ແຫຼະພີ່ນ້ອງ. ຜູ້ສາວງາມ ຕົກໃຈ. ສາວມົ້ງຄັບຜົມພີ່ນ້ອງ. ເຕັມລົດເລີຍນະຄັບຜົມ. ອັດທະຍາໄສດີເດ້ສາວມົ້ງນີ້ນະ. ເຮົາຊິຕາມໄປຈີບຢູ່ເຮືອນບໍ່ນີ້ນະ. ຜູ້ກາງນີ້ງາມເດ້ ຜູ້ກາງນີ້. ແມ່ນໆ. ພີ່ນ້ອງ ຕ້ອງມີໃຜໂສດ. ໂສດຢູ່ບໍ່? ໂສດຢູ່ບໍ່? ຢູ່ບ້ານໃດ? ຢູ່ບ້ານໃດ? ບ້ານໃດ? ໂສດຢູ່ບໍ່? ໂສດຢູ່ບໍ່? ຄົນໃດໂສດ? ມີຄົນຄຸຍໄດ້ນີ້ນະ. ມັກຢູ່ບໍ່? ຄົນໄທມັກຢູ່ບໍ່? ມັກບໍ່? ໂອ້ ເອົາອີ່ຫຼີໄດ້ນີ້ນະ. ເອົາອີ່ຫຼີ. ເບິ່ງຈອດລົດກ່ອນຊະ. ຈອດລົດກ່ອນ. ເປັນຕາແພງໄດ້ນີ້ນະຜູ້ສາວ. ໄປ ລົງໄປ ລົງໄປຖາມໄປ. ອ້າຍມາແຕ່ໄທເດີ. ຂໍເປັນໝູ່ແດ່ ຂໍເປັນໝູ່ແດ່. ສະບາຍດີ. ອ້າຍເຮັດຢູທູບຊ່ອງບ່າວເດດນະຄອນພະນົມເດີ. ໃຫ້ນ້ອງ ອັນນີ້ມາຈອດເຮັດຫຍັງນີ້? ເຮືອນຢູ່ນີ້ບໍ່? ໂອ້ ດຸໝັ່ນເນາະ ນ້ອງຝົນ ນ້ອງຝົນ ນ້ອງຝົນ. ຂໍໄປເບິ່ງເຮືອນແດ່ ມີເສື້ອຜ້າມາແຈກ ມີເສື້ອຜ້າມາແຈກ. ເຮົານຳມາເຮືອນຜູ້ສາວເດີ ທີ່ເພິ່ນຂີ່ລົດໄຖມາເມື່ອກີ້ນີ້. ຊິໄປຂໍສຳພາດເພິ່ນວ່າ ສະບາຍດີ. ອໍ ເຮືອນບໍ່ນີ້ນະ? ແມ່ນ. ຄັກເນາະ. ຂໍອະນຸຍາດເອີ້ນໃໝ່ເດີ ຖາມແດ່ເດີ. ໂດຍ. ອັນນ້ອງ ເມື່ອກີ້ນີ້ນ້ອງມາແຕ່ໃສ? ມາແຕ່ສວນມາ ມາໄປເຮັດສວນມາ. ເອົາແມສອອກໃຫ້ເຫັນໜ້າໄດ້ຢູ່ບໍ່? ໄດ້. ລົດໄຖ ມານັ່ງຢູ່ນີ້ກໍໄດ້ລະ. ຂໍຖາມແດ່. ຢືນຢູ່ນີ້ກໍໄດ້. ແມ່ນ. ໄປເຮັດຫຍັງເກາະ? ໄປປູກມັນຕົ້ນ. ປູກມັນຕົ້ນ? ແມ່ນ. ເພິ່ນຮັບຈ້າງບໍ່? ບໍ່. ໄປເຮັດໃຫ້ໃຜ? ໄປເຮັດໃຫ້ໝູ່ ໄປຊ່ວຍໝູ່. ຊ່ວຍໝູ່? ແມ່ນ. ແລ້ວບັດນີ້ຂອງເຈົ້າຂອງເຂົາກໍຊິມາຊ່ວຍເຮົາ? ແມ່ນ. ອໍ ຊ່ວຍແຮງກັນເນາະ. ແມ່ນ. ສະບາຍດີ. ອັນນີ້ເປັນໃຜ? ເອື້ອຍບໍ່? ອັນນີ້ເປັນເອື້ອຍໃພ້. ເອື້ອຍໃພ້. ແມ່ນ. ທາງໃນອີ່ແມ່ ອີ່ແມ່ສະບາຍດີ. ມາຢ້ຽມບ້ານ ຫຼິ້ນບ້ານນຳແດ່ເດີ. ພິ່ນບໍ່ໄດ້ຈ້າງເນາະ. ແມ່ນ. ປູກຫຼາຍແທ້ບໍ່? ຫຼາຍ. ປ້າ ເໝົາເປັນລົດເຕັມລົດໄຖເລີຍ ເຫັນເມື່ອກີ້ນີ້ເນາະ. ແມ່ນ. ເອີ ເປັນຕາມ່ວນ. ແລ້ວໝູ່ອີກຄົນໜຶ່ງໃນລົດນະ ເພິ່ນຢູ່ບ້ານໃດ? ເພິ່ນຢູ່ບ້ານໃກ້ໆນີ້ແຫຼະ. ອໍ ຢູ່ແຖວນີ້ຄືກັນ. ອໍ ອັນນີ້ກໍຄືບ້ານຫຍັງ? ບ້ານທອງແສງ. ບ້ານທອງແສງ. ແມ່ນ. ເປັນລາວສູງໝົດບໍ່? ແມ່ນ. ໄກ່ກໍຢູ່ແຕ່ໃນເທິງກົກໄມ້ພຸ້ນ. ມື້ນີ້ຂໍມາຫຼິ້ນນຳແດ່ເດີ. ໂດຍ. ບັງເອີນເດ້ນີ້ ບັງເອີນເຈີກັນພໍດີ. ເຫັນຜູ້ສາວເຕັມລົດໄຖເລີຍ ກໍເລີຍນຳມາຢູ່ເຮືອນເພິ່ນ. ນ້ອງເພິ່ນກໍຕ້ອນຮັບຢ່າງດີເນາະ ປັດກວາດໂຕະຕັ່ງໃຫ້ພຸ້ນນະ. ໄດ້ຫຍັງກິນເຂົ້າແລງລະບໍ່ ຫຼືວ່າຍັງບໍ່ທັນໄດ້ເຮັດ? ຍັງ. ທາງນີ້ກິນເຂົ້າໜຽວຫຼືເຂົ້າຈ້າວ? ເຂົ້າໜຽວ. ເຂົ້າໜຽວ. ແມ່ນ. ໂອ້ ປູກເອງບໍ່ນີ້ນະ? ແມ່ນ. ມີອ້າຍນ້ອງກັນຈັກຄົນນີ້ລະ? ມີອ້າຍຄົນໜຶ່ງ ລະເອື້ອຍຄົນໜຶ່ງ ລະກະນ້ອງຄົນໜຶ່ງ. ເປັນສະແດງວ່າອ້າຍສາມຄົນ. ສະບາຍດີ. ຍໍຊົງ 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 ຍໍຊົງ. ຄຸນແມ່ສະບາຍດີ ຜົມມາແຕ່ໄທເດີ. ເຫັນຜູ້ສາວງາມກໍແວ່ມາເບິ່ງ. ບໍ່ຮູ້ຄວາມລາວປານໃດ. ບໍ່ຮູ້ຄວາມລາວ. ໂອ້ ອັນນີ້ຄົນໄທເດີ. ຄົນໄທເບິ່ງເຮືອນນີ້ເດີ. ສົງການໄປຫຼິ້ນໃສ? ບໍ່ໄດ້ໄປຫຼິ້ນ ຄືວ່າລົດ ເອີ ຢ່າບອກໄດ້ວ່າລູກຊາຍນີ້ນະ. ແມ່ບໍ່ໃຫ້ໄປຫຼິ້ນ. ຮະ? ແມ່ບໍ່ໃຫ້ໄປຫຼິ້ນ. ບໍ່ແມ່ນລູກຊາຍບໍ່? ອັນນີ້ເປັນຫຼານ. ຫຼານ. ແມ່ນ ຫຼານ. ຍັງໂສດບໍ່? ໂສດ. ໂສດ. ແມ່ນ. ເຫັນຜູ້ສາວງາມຢູ່ລົດໄຖແວ່ມາເບິ່ງພີ່ນ້ອງ. ເຈົ້າຊື່ຫຍັງ ບອກແລ້ວບໍ່? ຍັງ. ຊື່ເນນີ. ຮະ? ຊື່ເນນີ. ເນນີ. ແມ່ນ. ມີລູກຈັກຄົນນີ້ແມ່? ສາມ. ບໍ່ຮູ້ນຳ ລາວຍັງບໍ່ອາບນ້ຳເລີຍ. ແມ່ນ. ຫາກໍມາແຕ່ ສວນ. ໃສ່ຊຸດລາວສູງໃຫ້ເບິ່ງໄດ້ບໍ່? ມັນງາມໆ. ໄດ້ ແຕ່ມັນເປື້ອນ ຍັງບໍ່ທັນອາບນ້ຳ. ຍັງບໍ່ໄດ້ຊັກ. ເຈົ້າອາບນ້ຳກ່ອນແມ່. ອາບນ້ຳກ່ອນ. ຮະ? ໄດ້ບໍ່? ຄາວດຽວ ຄາວດຽວ. ເອີ ຢ້ານມັນຄັນແຫຼະ. ຢ້ານມັນຄ່ຳລະວ່າ. ຢ້ານມັນຄ່ຳ ແຫຼະ ແມ່ນ. ແຕ່ງໂຕເບິດກະຄັນແຫຼະ. ໂອ້ ຕ້ອງນັດເວລາກັນເນາະ. ແມ່ນ. ເອົາເບີໂທໃຫ້ອ້າຍເດີ. ໂດຍ. ເຄື່ອງແຕ່ງມັນຫຼາຍ. ແມ່ນ. ເຂົ້າໃຈ ເຂົ້າໃຈ. ແຕ່ກ່ອນອ້າຍມາຖ່າຍງານກິນຈຽງຢູ່ນີ້ ຢູ່ຫຼັກ 20 ນີ້. ຢູ່ບ້ານຫຍັງກໍ ຢູ່ບ້ານຫຍັງເອີ ຢູ່ຫຼັງຕະຫຼາດນະ. ເອີ ບ້ານ ເອີ ບ້ານທົ່ງຈະເລີນແມ່ນບໍ່? ບ້ານທົ່ງຈະເລີນ. ເອີ ຄັບຜົມ ຈະເລີນ ນີ້ແຫຼະ. ຊັ້ນລະມື້ອື່ນມື້ຮືນີ້ເຮົາຈັ່ງນັດນ້ອງເພິ່ນ ເອົາເບີໂທໄວ້ນະຄັບຜົມ. ດຽວ ຢາກໄປຖ່າຍເຈົ້າປູກມັນ. ມື້ອື່ນຄ່ະໄດ້ໄປ. ມື້ອື່ນໄປອີກບໍ່? ໄປສວນບໍ່? ຄືຊິມ່ວນເນາະ. ໂອ້ຍ ເຈົ້າຄືຊິເຂົ້າສວນເຂົ້າປ່າແທ້ເນາະ. ເອົ້າ ກັບນ້ອງເພິ່ນເຮັດສວນເນາະ. ບໍ່? ແມ່ນ. ຍັງໂສດແທ້ບໍ່ນີ້? ອາຍຸເທົ່າໃດແລ້ວ? 15. ມັກຢູ່ບໍ່ ຜູ້ບ່າວຄົນໄທ ມັກຢູ່ບໍ່? ມັກ. ຖ້າເພິ່ນພ້ອມຊິເອົາເຮົານີ້ ເອົາຢູ່ບໍ່? ເອົາ. ເອົາ. ຄ່າດອງແພງບໍ່ອີ່ແມ່? ອີ່ແມ່ ອີ່ແມ່ບໍ່ຢູ່ລະ. ໄປແລ້ວ. ອີ່ແມ່ໄປໃຫ້. ອັນນີ້ ບໍ່ໄດ້ຮຽນບໍ່ລະ? ປ້າ ແມ່ ແມ່ເຖົ້າ. ໂອ້ ນ້ອງບໍ່ໄດ້ຮຽນ. ອັນນີ້ແມ່ເຖົ້າບໍ່? ແມ່ເຖົ້າ ແມ່ເຖົ້າ. ຜົມຖາມຄ່າດອງແດ່ ມາພີ້ ມາພີ້. ສົມມຸດວ່າຄົນລາວກັບຄົນລາວເນາະ ເອົາກັນ ແມ່ເຖົ້າກໍບໍ່ຮູ້ນະ. ມາຖາມລາວແດ່ວ່າຄົນລາວກັບຄົນລາວນີ້ຄ່າດອງເທົ່າໃດ? ທີ່ບໍ່ແມ່ນແບບຄົນຕ່າງຊາດນະ. ຄ່າດອງ 50 ລ້ານ. 50 ລ້ານ. 50 ລ້ານ. ແມ່ນ. ແຕ່ກ່ອນນີ້ຄືໃຫ້ແມ່ນີ້ 6 ລ້ານຊື່ໆລະຫວາ? ແຕ່ຕອນນີ້ມັນແພງລະ. ມັນແພງລະ. ໂອ້ 50 ລ້ານກໍເອົາ. ເອົາບໍ່ 50 ລ້ານ? ພີ່ ພີ່ ເອົາ. ເອົາ. 50 ລ້ານ. ໄປຢູ່ໄທໄດ໋ ໄປຢູ່ບໍ່? ໄປ. ເອີ ເຂົ້າໃຈ ເຂົ້າໃຈ. ຜູ້ງາມກໍມີ ຜູ້ຂີ້ຮ້າຍ ຜູ້ແບບເຂົາວ່າງາມກໍມີໄງ. ຜົມຂ້ອຍເຂົາເວົ້າງາມ. ບໍ່ໄດ້ຮຽນເນາະ ນ້ອງລາວ. ຮຽນ ອ້າຍເວົ້າງາມຢູ່ບໍ່ນີ້? ຮຽນຢູ່ ຮຽນຢູ່. ຍັງຮຽນຢູ່. ແມ່ນ. ຢູ່ ມໍໃດ? ມໍ 4. ມໍ 4. ມື້ກີ້ນີ້ໄປກິນຈຽງຢູ່ບໍ່? ບໍ່. ບໍ່. ແມ່ນ. ເຈົ້າສູງເທົ່າໃດ? ສູງ 145. 145. ເອີ ກໍສູງຢູ່. ແຕ່ວ່າເວົ້າຄວາມລາວຊັດເນາະ. ແມ່ນ. ລາວຮຽນ ລາວເກັ່ງເນາະ. ຄົນຮຽນ. ເອີ. ສ່ຳອ້າຍນີ້ເຖົ້າຢູ່ບໍ່? ເອົາໄດ້ຢູ່ບໍ່ເມຍ? ທຳມະດາ. ທຳມະດາ. ສ່ຳອ້າຍນັ້ນເດ້ ນັ້ນນະ ພຸ້ນນະ ອັນນັ້ນ 50. ທຳມະດາ. ທຳມະດາ. ທຳມະດາຄັບຜົມ. ໄດ້ຟັງຢູ່ບໍ່ຜູ້ບ່າວທາງພຸ້ນ? ຢາກໄປຢູ່ໄທ. ຢາກມາໄກໆຂ້ອຍນີ້. ຢາກ ຢາກໄປ. ມາຟັງຄວາມຄິດເຫັນສາວມົ້ງສາວຫຍັງ. ລາວຢາກໄປຢູ່ໄທ. ເພິ່ນຢາກໄປຢູ່ໄທ ຄັນແມ່ນໄດ້ຜົວໄທກໍດີ ຄວາມໝາຍນະພີ່ນ້ອງ. ມີຫຍັງຊິຖາມນ້ອງເພິ່ນບໍ່? ຢາກຮູ້ເລື່ອງລາວຫຍັງບໍ່? ມາຢືນຖາມນີ້. ບໍ່ ເຈົ້າຢາກຖາມວ່າເລື່ອງລາວຂອງຊາວມົ້ງນີ້ແຕ່ງງານແບບໃດແບບໃດບໍ່? ຮະ? ຄ່າດອງນະ 50 ລ້ານ ລາວເວົ້ານະ. ສຳລັບລາວ ສຳລັບຄອບຄົວລາວເນາະ. ເຈົ້າຊິໃຫ້ 100 ລ້ານກໍໄດ້ ສົມມຸດວ່າເປັນເຈົ້າ ຫຼືວ່າເປັນຂ້ອຍ ແຮ່ງດີເນາະ. 50 ລ້ານກໍປະມານ ດຽວເດີ 60 ລ້ານ 63 ລ້ານເນາະ ແສນໜຶ່ງເນາະ. ເງິນມັນ 630 ເດ້. ຖ້າ 50 ລ້ານກໍປະມານ 60,000. ບໍ່ແມ່ນ 63 ລ້ານແສນໜຶ່ງ 50 ລ້ານຄູນເບິ່ງດູຫາ ແປດເກົ້າໝື່ນ ປະມານແປດເກົ້າໝື່ນນະຄັບຜົມ. ພີ່ນ້ອງກໍພິຈາລະນາເອົາຄັບຜົມ. ມີຄຳຢູ່ບໍ່ອີ່ຫຼ້າ? ບໍ່. ບໍ່ ມັນເປັນປະເພນີ. ໂອ້ ທີ່ຈິງໃຫ້ພໍ່ແມ່ແຄ່ 6 ລ້ານໜຶ່ງໄດ໋ ແຕ່ອັນນີ້ມັນ ດຽວນີ້ມັນປະຍຸກໄປກະ ບໍ່ມີຄຳເລີຍ. ບໍ່. ເຮົາຢາກໄດ້ບໍ່ ຫຼືວ່າເຂົາບໍ່ໃຫ້ເອົາ? ເຂົາບໍ່ໃຫ້ເອົາ. ເຈົ້າເຫັນບໍ່ ຊົນເຜົ່າໄທເມີຍນະ? ເຫັນ. ເມີຍນະ ແມ່ນ ເຂົາແຕ່ງ 25 ລ້ານເອງ. 25 ລ້ານ. ຖ້າເຈົ້າແຕ່ງແທ້ກໍ 4 ລ້ານກໍໄດ້. ແມ່ນ. ແບບອ້າຍແຕ່ງໄດ້ບໍ່ 4 ລ້ານ? ໄດ້. ເຈົ້າຢາກໄດ້ເທົ່າໃດແບບອ້າຍນີ້ເອົາ? 4 ລ້ານກໍໄດ້. 4 ລ້ານເລີຍຊິ ເຫັນບໍ່? ເອົາຟຣີເລີຍກໍໄດ້. ຟຣີກໍໄດ້. ເອົາອີ່ຫຼີບໍ່ນີ້? ໂອ້ ໃຈ ເດີ ອີ່ຫຼີບໍ່? ພໍແຂນຖ້າເອົາອີ່ຫຼີ ໃຈເດີນະ. ເຫັນບໍ່ ຟຣີນະ. ອັນນີ້ຄວາມແທ້ເດ້. ຖ້ານ້ອງຖືກໃຈແລ້ວເຂົ້າໄປອີ່ຫຼີ. ແມ່ນ. ເວົ້າຄວາມຈິງນະພີ່ນະ ອັນນີ້ນະ. ນ້ອງເຂົາກໍຍັງຮຽນຢູ່ ກໍອອກໂຮງຮຽນໄດ້ຖ້າເອົາຜົວເນາະ. ແມ່ນ. ບໍ່ເປັນຫຍັງ ຄະແນນມີເງິນ ມີເປັນຜູ້ນຳເນາະ. ແມ່ນ. ເປັນຜູ້ຊາຍ ເປັນຜູ້ນຳສະຫຼາດ ເຂົາມັກຄົນສະຫຼາດ. ປູກສວນນີ້ຫຼາຍແທ້ບໍ່? ຫຼາຍ. ຂອງນ້ອງນະ? ຂອງໝູ່ ຂອງໝູ່. ຂອງໝູ່ ຂອງນ້ອງມີບໍ່? ປົກກະຕິນີ້ຄົນມົ້ງ ມີ ຄົນມົ້ງນີ້ສີຂາວເດ້. ຂາວ. ໃຊ່ເບິ່ງ. ເອົາ ມັນກະເປື້ອງນີ້. ໂອ້ ເປື້ອນ. ໃຫ້ປູດແຂນເບິ່ງດູ. ໄຂໃຫ້ເບິ່ງ. ເອີ ໄຂຄວາມ ໂອ້ ເບິ່ງໄດ້ບໍ່? ງາມເດ້ ຂາວ. ອັນນີ້ຄົນຕາກແດດຊື່ໆ ກໍສີສ່ຳກັນກໍເອື້ອຍຫັ້ນລະ. ໂອ້ ຖ້າໄປຢູ່ນຳອ້າຍນີ້ງາມກວ່ານີ້ເຈົ້ານະ. ຄຳຄົນ ຄົນເຮັດວຽກເນາະ. ແມ່ນ. ເວລາຢາກງາມ ຮູ້ຈັກຢູ່ບໍ່ ບ່າວເດັດນະຄອນພະນົມ? ເຈົ້າພິມເບິ່ງໃນຢູທູບເດີ ແລ້ວເຈົ້າຊິຮູ້ວ່າອ້າຍເປັນໃຜ. ເອົາພິຈາລະນາເດີ FC ຄັບຜົມ ເປັນກຳລັງແຮງໃຈໃຫ້ນ້ອງ ເນນີ ເນນີ ເນນີ. ຊື່ລາວ ຍໍຊົງ ແມ່ນຫຍັງ ຄືຂອບຄຸນພາສາມົ້ງແມ່ນຫຍັງອີ່ແມ່? ອໍເຈົ້າ. ອໍເຈົ້າ ອໍເຈົ້າ ຂອບໃຈບໍ? ຂອບໃຈ. ອໍເຈົ້າ. ອັນນີ້ແມ່ ຫຼືວ່າແມ່ເຖົ້າ? ແມ່ເຖົ້າ. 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 ແມ່ກໍໄປສວນຄືກັນ. ໂອ້ ແມ່ກໍໄປສວນ. ແມ່ນ. ອັນນີ້ແມ່ຂອງແມ່. ແມ່ນ. ງາມບໍ່ອ້າຍ? ງາມ ນິໄສດີໄດ໋ ມົ້ງຄົນຂະຫຍັນ. ຜົມຮັກຄວາມຂະຫຍັນ. ຍອມ ຍອມຄວາມແຂງແຮງຂອງລາວ. ແມ່ນ. ຍອມ ອັນຄົນທີ່ໝູ່ໃນລົດນະ ໄປບ້ານໃດ? ຢູ່ລົດໄຖ. ໄປສົ່ງໝູ່ອີກຜູ້ໜຶ່ງໄປບ້ານ ແລ້ວກໍຊິລົບມາພີ້. ແມ່ນ. ອໍ. ອ້າຍຢາກມາແຈກເສື້ອຜ້າ ເອີ້ນຄົນມາໄດ້ບໍ່? ເອົາເສື້ອຜ້າໃຫ້. ໄດ້. ດຽວຊິຖອຍລົດມານີ້ເນາະ. ເອີ້ນຄົນມາເດີ. ໂດຍ. ເຮົາຢາກທຳບຸນນະ. ເຈົ້າມີຫຍັງກໍຂະໜົມຊື້ມາແຈກເຂົາເດີ. ໄປ ຮ້ອນເສື້ອຜ້າ. ບໍ່ນອນຕື່ນສາຍ ບໍ່ອາຍທຳກິນ ບໍ່ໝິ່ນເງິນໜ້ອຍ ບໍ່ຄອຍວາສະໜາ. ສຸກສະບາຍດີ ກາບງາມໆ ສະບາຍດີ. ສະບາຍດີ. ສະບາຍດີ ພາສາລາວສູງວ່າແນວໃດ? ສະບາຍດີ. ຍໍຊົງ ຍໍຍົງ ຍໍຍົງ ຍົງເກົ້າ. ນ້ອງສາວມີນາມວ່າແນວໃດ? ຊື່ແນວໃດ? ຊື່ໄມອອນ. ໄມອອນ ໂສດບໍ່? ໂສດ. ມັກຢູ່ບໍ່ຄົນໄທ? ມັກຢູ່ບໍ່? ມັກ. ມັກເນາະ. ມັກຫຼືມັດ? ເພິ່ນເວົ້າຍັງບໍ່ເກັ່ງປານໃດພີ່ນ້ອງນະຄັບຜົມ. ແບບອ້າຍເດດນີ້ເລືອກໄດ້ບໍ່ ແບບຄົນແບບນີ້ນະ? ໄດ້. ເຖົ້າບໍ່? ໜ້ອຍໜຶ່ງ ໜ້ອຍໜຶ່ງ. ມັກຢູ່ບໍ່ລະ? ມັກຢູ່ບໍ່ຊ່ຳນີ້? ມັກເນາະຄັບຜົມ. ອາຍຸນີ້ບໍ່ສຳຄັນເນາະ. ຂໍໃຫ້ມັກກັນນະຄັບຜົມ ຫຼືວ່າຖືກໃຈ. ອ້າຍມາແຕ່ໄທນີ້ບໍ່ລັງກຽດບໍ່ຄົນໄທ? ບໍ່. ບໍ່ເນາະ. ມັກຄົນໄທຢູ່ແລ້ວນະຄັບຜົມ. ອັນນີ້ຢູ່ບ້ານໃດ? ນ້ອງຢູ່ບ້ານທົ່ງແສມ. ເມືອງຫຍັງ? ເມືອງຄຳເກີດ. ເມືອງຄຳເກີດ ແຂວງຫຍັງ? ບໍລິຄຳໄຊ. ແຂວງບໍລິຄຳໄຊນະຄັບຜົມ. ມື້ນີ້ຊິມາຖາມເລື່ອງລາວຂອງນ້ອງເບິ່ງເດີພີ່ນ້ອງເດີ. ດຽວໃຫ້ອ້າຍຖາມເດີ ເລື່ອງລາວຂອງເຈົ້າ. ໂອ້ ທາງຫຼັງມາຊຸດລາວສູງພີ່ນ້ອງ. ມື້ໜ້າໃສ່ຊຸດລາວສູງໃຫ້ອ້າຍເບິ່ງເດີ. ໄດ້. ສະບາຍດີ ຍາມມາພີ້. ປາດ ຜູ້ສາວເຮົາມາແລ້ວພີ່ນ້ອງ. ປາດ ຄົນນີ້ໄດ້ຊື່ຫຍັງ? ເນນີ. ເນນີ ເນນີກັບ ໄມອອນ. ໄມອອນນະຄັບຜົມ. ອັນນີ້ໄໝໄທ ອັນນີ້ນະ ພີ່ນ້ອງນະຄັບຜົມ. ມາສຳພາດນ້ອງເພິ່ນນະຄັບຜົມ. ມາເປີດໃຈເບິ່ງນະຄັບຜົມ ແລ້ວກໍມາແຈກຂະໜົມທຳບຸນນະຄັບຜົມພີ່ນ້ອງ. ຜູ້ໃດມັກຄົນໃດກໍເມັ້ນມານີ້ເດີ ເມັ້ນມາຍ້ອງເພິ່ນແດ່ ງາມບໍ່ເນາະ. ຍ້ອງສາວລາວສູງແດ່. ພາສາລາວສູງງາມແປວ່າ ເວົ້າວ່າແນວໃດ? ຍົງເກົ້າ. ຍົງເກົ້ານະຄັບຜົມ. ເຫັນຜູ້ສາວແລ້ວເອີ້ນໃສ່ເດີ ຍົງເກົ້າ ນ້ອງຍົງເກົ້ານະຄັບຜົມພີ່ນ້ອງ. ຄ່າດອງກໍບໍ່ແພງນະຄັບຜົມ ປະມານ 50 ລ້ານ ເພິ່ນເວົ້ານະ ແມ່ນບໍ່? ນ້ອງເທົ່າໃດ? ໃຫ້ຟຣີກໍໄດ້. ໃຫ້ຟຣີກໍໄດ້ເຮົາເນາະ. ແມ່ນ. ຟຣີກໍໄດ້ ຖ້າມັກກັນ ຖ້າຖືກໃຈ. ຄະແນນຢ່າໄປປະໄປຖິ້ມ ແມ່ນບໍ່? ແມ່ນ. ສຳຄັນຢູ່ຄືຢ່າປະຢ່າຖິ້ມນະຄັບຜົມ. ມື້ນີ້ອ້າຍບ່າວເດດຊິມາແຈກຂະໜົມນຳນະຄັບຜົມ ແລ້ວກໍຫາຜູ້ບ່າວຝັ່ງໄທໃຫ້ນຳ. ເດີ ໄດ້. ຄັບຜົມ ໂອເຄ ອ້າຍຊິແຈກຂະໜົມໃຫ້ນະຄັບ ພີ່ນ້ອງນະຄັບຜົມ ຊຸດງາມໆນະຄັບຜົມ ນ້ອງນີນີນະຄັບຜົມ ຕອນແລງໆມາໄກ່ກະຮ້ອງທາງຂ້າງ. ອັນນີ້ເປັນໝູ່ບ້ານຫຍັງນີນີ? ໝູ່ບ້ານທົ່ງແສນ. ນີນີເນາະ. ແມ່ນ. ອາຍຸເທົ່າໃດ? ອາຍຸ 15 ປີ. 15 ປີ. ແມ່ນ. ມີແຟນໄດ້ບໍ່ສ່ຳນີ້ນະ? ໄດ້ບໍ່? ຍັງບໍ່ໄດ້. ຮະ? ຍັງບໍ່ໄດ້. ເອົ້າ ຄືເວົ້າບໍ່ໄດ້ສະບັດນີ້ ທີ່ຊິມີແຟນແລ້ວເຮົາກະເລີກຮຽນໄດ້ ອອກຈາກໂຮງຮຽນໄດ້ແບບນີ້ນະ? ບໍ່ໄດ້. ຮະ? ບໍ່ໄດ້. ຄືວ່າບາງຄົນໄດ້ຈ້າງອອກບໍ່? ໄດ້ຈ້າງ. ຈ້າງຢູ່ ແຕ່ສ່ວນໂຕເອງຢາກຮຽນໃຫ້ຈົບ. ສົມມຸດວ່າເອົາກັນແລ້ວ ເອົານຳຮຽນນຳໄດ້ບໍ່? ບໍ່. ບໍ່. ແມ່ນ. ໂອ້ ຕ້ອງຄຸຍກັນອີກທາງໜຶ່ງເນາະ. ແມ່ນ. ນ້ອງນີນີນີ້ຢູ່ບ້ານໃດນີ້ນະ? ບ້ານທົ່ງແສນ. ບ້ານ ທົ່ງແສນ. ທົ່ງແສນ. ທົ່ງແສນນະຄັບຜົມ. ແມ່ນ. ເອົ້າ ເອີ້ນໝູ່ມາ ອ້າຍຊິເອົາເຄື່ອງເອົາຂອງມາແຈກໃຫ້ເດີ. ໂດຍ. ເອີ້ນໝູ່ມາບັດນີ້ນະເຈົ້າ. ນີ້ລະຄັບຜົມພີ່ນ້ອງ ອັນນີ້ແມ່ນຫຍັງ? ອັນນີ້ເຂົາເອີ້ນຫຍັງນີ້ນະ? ໄປເບິ່ງດູຫາ. ຊຸດລາວງາມບໍ່ນີ້ນະ? ງາມ ຢາກໄດ້. ໂອ້ ຊຸດລາວງາມອີ່ຫຼີນະຄັບຜົມພີ່ນ້ອງ. ຊື້ເອົານີ້ຫາ. ປະມານລ້ານປາຍ. ປະມານລ້ານປາຍ ງາມອີ່ຫຼີ. ຕັດເອົາລ້ານປາຍ. ເມື່ອກີ້ນີ້ມາແຕ່ໃສລະ? ມາແຕ່ສວນມາ. ມາແຕ່ສວນມາ ເຮັດຫຍັງ? ແມ່ນ. ປູກມັນຕົ້ມ. ປູກມັນຕົ້ນ. ແມ່ນ. ມັນຕົ້ນຫຼືມັນຕົ້ມ? ມັນຕົ້ມ. ມັນຕົ້ມ. ມັນຕົ້ນ. ມັນຕົ້ມທາງພີ້ນະ ເອີ້ນນະ. ເຂົາເອີ້ນວ່າແນວໃດນີ້? ເອີ້ນຫຍັງອັນນີ້? ເອີ້ນພາສາລາວສູນບໍ່? ດໍ. ດໍ. ໂອ້ ດໍ. ອັນນີ້ໃບຫອມບໍ່? ແມ່ນ. ໃບຫອມບົວບໍ່? ແມ່ນ. ເອີ ດໍ ຄັບຜົມ. ມັນຄືງາມແທ້. ປູກເມັດບໍ່? ໃຊ້ເມັດປູກບໍ່? ບໍ່. ຮະ? ເອົາທຳມະຊາດ. ເອົາທຳມະຊາດ. ແມ່ນ. ໃຊ້ດິນອັນນີ້ເລີຍ. ແມ່ນ. ໄປ ເອົາໄປພຸ້ນ. ອັນນີ້ເຮືອນເຈົ້າເລີຍເນາະ? ແມ່ນ. ພີ່ນ້ອງນຳກັນຈັກຄົນນ້ອງຫຼ້າ? ປະມານສີ່ຄົນ. 10 ຄົນ. ຮະ? ສີ່ຄົນ. ນຶກວ່າ 10 ຄົນ. ສີ່ຄົນ ຫ້າຄົນ. ໂອ້ ສີ່ຄົນ ຫ້າຄົນ. ແມ່ນ. ເອົາເຄື່ອງມາແຈກເພິ່ນໄດ້ໄໝ? ເອີ້ນມາເອົາ. ອ້າຍ ແຈກເຄື່ອງນະ. ຫຼືຖ້າໝູ່ບໍ່? ເອົາໂທລະສັບມາໂທໝູ່ກ່ອນເດີ. ໂທໄໝ? ໄປໂທໝູ່ມາເດີ. ເບິ່ງໃນເຮືອນແດ່ ໄດ້ບໍ່? ໄດ້. ເອົາເຂົ້າໄປເຮືອນໄດ້ໄໝ? ອ້າຍຊິເຂົ້າໄປເບິ່ງໃນເຮືອນເພິ່ນເດີພີ່ນ້ອງເດີ. ຂໍອະນຸຍາດເດີແມ່ເດີ. ເອີ ເບິ່ງເຮືອນເບິ່ງຊານນ້ອງເພິ່ນເດີ. ຫາຮັກກັນແລ້ວກະເບິ່ງເຮືອນເບິ່ງຊານເນາະ. ໄດ້. ໂອ້ຍ ຢາກໄດ້ເຈົ້າໄປຢູ່ນຳເດ້. ໂອ້ ນີ້ບໍ? ເອີ ເປີດອອກ. ອັນນີ້ເຮືອນນ້ອງເນາະ. ແມ່ນ. ຖ້າໃຜຮັກນ້ອງກະຮັບນ້ອງໄດ້ກະເອົາເນາະ. ແມ່ນ. ຮັບໄປຢູ່ເຮືອນ ຢູ່ເຮືອນຜົວກະໄດ້ເນາະ. ແມ່ນ. ເຮັດເຮືອນໃໝ່ເນາະ. ແມ່ນ. ອັນນີ້ແມ່ນຫຍັງອັນນີ້ນະ? ເຢີ ຢ່າຄ່ອຍເຢີເດີ. ອໍ ອັນນີ້ຄືເຮືອນແທ້ໆເລີຍ. ແມ່ນ. ຢູ່ນຳກັນສີ່ຄົນ. ຢູ່ນຳກັນຫົກຄົນ. ຫົກຄົນ ແມ່ນໃຜແດ່? ເອີ ເກັບກ່ອນກະໄດ້ແມ່. ງາມເດີ. ເຮັດວຽກກະງາມເດີ. ຖ້າໄປຢູ່ນຳອ້າຍ ຫຼືໄປຢູ່ໄທແຮ່ງຊິງາມ. ບໍ່ໄດ້ເຮັດວຽກງານໜັກແບບນີ້. ອັນນີ້ບ້ານທົ່ງແສນບໍ? ແມ່ນ. ທົ່ງຫຼືທຸ່ງ? ທົ່ງ. ທົ່ງແສນ. ອັນນີ້ບ້ານຫຍັງເສຍ? ກໍດຽວ ກໍໄຮ. ບ້ານກໍໄຮ. ໂອ້ ອັນນີ້ບ້ານກໍໄຮບໍ? ແມ່ນ. ອັນນີ້ບ້ານຫຍັງ? ມີສອງບ້ານ. ທົ່ງແສນ. ອັນນີ້ລະປ້າຍເກົ່າ ອັນນີ້ນະ. ໂອ້ ປ້າຍເກົ່າ. ໜ້າຮັກອີ່ຫຼີ. ໂອ້ຍ ຢາກເອົາເມືອຢູ່ໄທນຳເດ້. ໄດ້. ຢາກເອົາເມືອຢູ່ໄທນຳເດ້. ອີ່ຫຼີໄດ໋. ອີ່ຫຼີ. ນີ້ລະຄັບຜົມ ມາເບິ່ງເຮືອນຊານເພິ່ນນະຄັບຜົມ ຕ້ອນຮັບຢ່າງດີນະຄັບຜົມ ພີ່ນ້ອງລາວສູງ ຜູ້ສາວລາວສູງເຮົາ. ເອີ ຟັງເພິ່ນຊວນໝູ່ເພິ່ນມາເອົາເຄື່ອງນີ້. ກໍບໍ່ຍໍແຈ. ມາຫຼາຍໆຄົນເດີ. ເອີ ຍໍເກີເຈ ຍໍເກີເຈ ຍໍເກີເຈ. ເອີ ຕູ້ເຈເຄື່ອງ ເອີ ຕູ້ຕອນຕາ. ງາມ. ເອີ ເຈົ້າ ສາວລາວສູງງາມ ຂ້ອຍຊິເອົາເລີຍໄດ໋ນີ້ ເພິ່ນນີ້. ນ້ອງຝົນ ຂ້ອຍຊິເອົາຄົນນີ້ເດ້. ເອີ ໝາຍຕາໄວ້ແຫຼະ. ໝາຍຕາ ເມືອນຳອ້າຍເດີ. ໄດ້. ນີ້ເອົາຊຸດໃຫ້ ຊຸດເອື້ອຍເພິ່ນນະ. ຂອບໃຈເພິ່ນເດີ. ງາມ. ວັດເບິ່ງ ເປັນຕາແພງເນາະ. ນີ້ຂອບໃຈ ເອົາຍໍມືຂຶ້ນ ຂອບໃຈລາວ. ຂອງເອື້ອຍ ເອື້ອຍຝົນ ຂ້ອຍຊິເອົາເມືອນີ້ນະ. ງາມເດ້. ເອີ ຜູ້ນີ້ນະ ອີ່ແມ່ ຂ້ອຍຊິເອົາເມືອເດີ ຂ້ອຍຊິເອົາເມືອໄທເດີ ຊິແຕ່ງເອົາເດີນີ້ນະ. ໄດ້ລູກໄດ້ຫຼານສາວດຽວບໍ່ແມ່ເຖົ້າ? ມີຄົນດຽວບໍ່? ສອງຄົນ ແຕ່ຜູ້ໜຶ່ງເອົາຜົວແລ້ວ. ເອີ ເອົາຜົວແລ້ວ. ບໍ່ສັ່ງຄົນໄທບໍ່? ບໍ່. ຢາກໄປ? ແມ່ນ. ມັກຄົນໄທຄືກັນ. ຄັບ. ຮັກແພງຄືກັນ. ດີ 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 ຮັກແພງກັນນະຄັບຜົມ. ພີ່ນ້ອງຄົນໄທກະແຍງເພິ່ນແດ່ເດີ ຍອງເພິ່ນແດ່. ເພິ່ນງາມບໍ່ເນາະ? ນ້ອງງາມບໍ່? ເວົ້າເນາະ. ກູບໍ່ຈົ່ງເກົາແທ້. ຖ້ານ້ອງງາມກະຍອງມາແດ່ເດີເນາະ. ຂອບອົກຂອບໃຈ FC ເພິ່ນນະຄັບຜົມ. ນັ່ງນະແມ່. ແມ່ເຖົ້າບໍ່ຕ້ອງເຮັດງານໜັກ. ຍ່າງຫຼາຍ. ລາວເປັນຄົນໂບລານເນາະ ເວົ້າພາສາຍັງບໍ່ເກັ່ງ. ແມ່ນ. ປາກກໍຍັງບໍ່ເກັ່ງປານໃດພີ່ນ້ອງ. ເຫິງແທ້ບໍ່? ໝູ່ຊິມາເຫິງແທ້ບໍ່? ເຫິງ. ເຫິງ. ມີເສື້ອຜ້າຫຼາຍເອົາມາແຈກນີ້ຄັບຜົມ ນ້ອງຝົນເພິ່ນນະຄັບຜົມ. ນ້ອງມີมี่ ນີນີ້ ນີເນ່ ເອີ້ນຍາກແດ່ໜ້ອຍໜຶ່ງພີ່ນ້ອງ. ເນເນ່ນະຄັບຜົມ ສາວລາວສູງເຮົານະຄັບຜົມ. ອັນນີ້ເພິ່ນເຮັດວຽກມາລົງຈາກລົດໄຖນະຄັບຜົມ. ເອີ້ນແບບສົດໆເລີຍນະຄັບຜົມ ບໍ່ມີສະຄຣິບນະຄັບຜົມພີ່ນ້ອງ. ເພິ່ນກະຕ້ອນຮັບຢ່າງດີນະຄັບຜົມ ເພາະວ່າໄທລາວມັນພາສາດຽວກັນ ຄ້າຍໆກັນເນາະ. ອັນນີ້ເປັນລາວສູງ ອັນນີ້ນະ. ແມ່ນ. ເວົ້າກະຊິສຳນຽງອີກແບບໜຶ່ງ ຄ້າຍໆກັບອັນ ເປັນຊົນເຜົ່າ ຊົນເຜົ່າມົ້ງເນາະ. ແມ່ນ. ຊົນເຜົ່າມົ້ງນະຄັບຜົມ. ແຕ່ຂໍ້ສຳຄັນຄົນມົ້ງນີ້ຊິດຸ ຊິໝັ່ນ ຂະຫຍັນ. ຄົນໄທເຂົາຮຽກວ່າຂະຫຍັນ ເນີ້ຍ ຂະຫຍັນ. ເອົາໄປເຮັດເມຍນີ້ສະບາຍເລີຍ ເປີດຮ້ານຄ້າໃຫ້ ຫຍິບປັກຖັກຮ້ອຍນີ້ ຫຍິບອັນນີ້ນີ້ ຫຍິບເປັນ ສາວມົ້ງນະ ແມ່ນບໍ່? ແມ່ນ. ມັກຫຍິບນີ້ ສາວມົ້ງນະ ມັກຫຍິບ. ເຫັນບໍ່ ນ້ອງຝົນຢູ່ແຖວວັງວຽງ ແຖວອັນນະ ແຖວຫຼັກ 52 ເຄີຍໄປບໍ່ ຫຼັກ 52? ບໍ່. ມົ້ງຫຼັກ 52 ກໍມີ ມົ້ງຊຽງຂວາງກໍມີ ຢູ່ຫຼາຍບ່ອນຫຼາຍແນວນະຄັບຜົມ. ເວລາເຮົາຄຸຍກັນນ້ອງຝົນ ເພິ່ນຊິໃຊ້ WhatsApp ແລ້ວກົດ ແລ້ວກໍເວົ້າ ແລ້ວກໍກົດ ແລ້ວກໍເວົ້າ. ແຕ່ຊິເນາະ ໃຊ້ WhatsApp ເປັນລັກສະນະແບບນີ້. ນ້ອງຝົນມີຫຍັງຊິຖາມນ້ອງບໍ່? ບໍ່ມີຫຍັງ. ງາມບໍ່? ຊົມເຊີຍນ້ອງເປັນຕາແພງ. ຊົມເຊີຍເນາະ. ແມ່ນ. ຊົມເຊີຍແປວ່າຍອງ. ຍອງ. ເນາະ. ຄົວ ພາສາລາວສູງແມ່ນວ່າຄົວ. ຄົວ ແມ່ນຫຍັງຄົວ? ຍອງ. ຍອງ. ຍອງ ແມ່ນ. ເຫັນຈາກໃນລົດໄຖໄດ້ມາແຕ່ ເຫັນໃນລົດໄຖ ລາວມາແຕ່ສວນໄດ໋ນີ້ນະ. ມາແຕ່ສວນແບບໃໝ່ໆ ມາແຕ່ໄຮ່ເນາະ. ບັດນີ້ປ່ຽນລຸກອອກມາລົງ ປ່ຽນລຸກອອກມາເປັນງາມອີກແບບໜຶ່ງຄັບຜົມ. ເພິ່ນເວົ້າເພິ່ນມັກຄົນໄທ ຢາກໄດ້ແຟນຄົນໄທຄືກັນ ແຕ່ບໍ່ມີໂອກາດໄດ້ໄປຈັກເທື່ອ. ແມ່ນ. ນີ້ແຫຼະໂອກາດດີແລ້ວທີ່ເຮົາມາເຈີກັນ. ແມ່ນ. ເນາະ. ແມ່ນ. ທຳຄວາມຮູ້ຈັກກັນໄວ້ຄັບຜົມ. ໂດຍ. ດຽວອ້າຍມາອາດຊິມາແວ່ອີກ. ໂດຍ. ຮູ້ຈັກກັນໄວ້ ມື້ນີ້ອາດຊິເອົາເບີໂທເດີ. ໂດຍ. ດີບໍ່ດີຊິແຕ່ງເປັນເມຍອີກຄົນໜຶ່ງເລີຍເດ້ ອີ່ຫຼີ. ພາສາຄ່າດອງສ່ຳນີ້ໜຶ່ງ ບໍ່ໄດ້ກ່ຽວກັບຄ່າດອງເນາະ ຄະແນນບໍ່ປະບໍ່ຖິ້ມ ແມ່ນບໍ່? ແມ່ນ. ແຕ່ກະຊິໃຫ້ມັນຖືກຕ້ອງຫັ້ນແຫຼະ ບໍ່ຜິດຜີນະ. ແມ່ນ. ແຕ່ໄອ້ຂໍ້ດີຄືມັກສາວມົ້ງ ຄືແບບຮັກຜົວແທ້ ໃຫ້ຄວາມເຄົາລົບ ແມ່ນ ເປັນຜູ້ປົກຄອງຄືຜົວ. ແມ່ນ. ເນາະ. ແມ່ນ. ສ່ວນມາກເດ້ ຫຼືວ່າຊິຖຽງຜົວບໍ່? ບໍ່. ມັນຜິດຜີເດ້. ແມ່ນ. ນີ້ແຫຼະ ຂໍ້ດີຄືບໍ່ຖຽງຜົວນະຄັບຜົມພີ່ນ້ອງ. ມາແລ້ວບໍ່? ກຳລັງຊິມາ. ກຳລັງຊິມາ ກຳລັງກຽມ ແມ່ນ. ເອີ້ນໝູ່ມາທີ່ນັ່ງຫຼັງລົດໄຖນະ. ຊຸດນີ້ນີ້ ອັນໃສ່ໄປງານຖິ້ນຈຽງແລ້ວບໍ່? ໃສ່ແລ້ວ ໃສ່ປີໜຶ່ງ. ເອົ້າ ຄືບໍ່ເຫັນກັນເນາະ ຄືບໍ່ເຫັນກັນ? ໄປຢູ່ ແຕ່ບໍ່ໄດ້ທ່ຽວຫຼາຍມື້ນະ. ເຈົ້າພິມເບິ່ງດູຫາ ບ່າວເດດນະຄອນພະນົມໃນ YouTube ນະ ບ່າວເດດນະຄອນພະນົມນະ. ເຈົ້າກໍເຫັນອ້າຍລະ ບ່າວເດດນະຄອນພະນົມ YouTube YouTube. ນັ້ນແຫຼະ. ເຫັນບໍ່? ນ້ອງຝົນເຮັດໃຫ້ເພິ່ນເດ້. ເວົ້າເອົາກໍໄດ້. ໃສ່ພິນໃຫ້ແດ່. ອາບນ້ຳຢູ່ຫັ້ນບໍ່ນະ? ນ້ອງເວົ້າເອົາກໍໄດ້ນີ້ ບ່າວເດດນະຄອນພະນົມ. ນ້ອງນີເນ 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 ນີ້ລະ ໄປສວນໄປໄຮ່ນີ້ ຍ່າງໄປ ຫຼືວ່າຂີ່ລົດໄຖ ສະເພາະຂີ່ລົດໄຖນຳໝູ່? ຂີ່ລົດໄຖ. ເອົານຳໝູ່. ແມ່ນ. ໄປພ້ອມກັນ. ແມ່ນ. ໄກບໍ່? ໄກ. ໄກ. ແມ່ນ. ໂອ້. ແຈ້ງເຕືອນຕິດຕາມ. ພໍ່ແມ່ໄປໃສຕອນນີ້ນະ? ພໍ່ແມ່ກໍໄປສວນຄືກັນ. ນອນພຸ້ນບໍ່? ບໍ່ໄດ້ນອນ. ຍ່າງມາ? ຂີ່ລົດຄືກັນ. ເອົ້າ ຄືນານຮອດແທ້ຊະ? ມີນ້ອງອີກບໍ່? ມີ. ແມ່ຍິງຫຼືຜູ້ຊາຍ? ແມ່ນ ແຕ່ໄປທ່ຽວນຳໝູ່ລະ ຜູ້ຊາຍ ຍັງບໍ່ມາ. ແມ່ນ. ໂອ້ ອີເອື້ອຍແມ່ຍິງໄດ້ເອົາຜົວແລ້ວ? ແມ່ນ. ໂອ້ ເອື້ອຍແຮງງາມກວ່ານີ້ບໍ່? ແຮງງາມ. ໂອ້ ງາມເລີຍ. ຍັງບໍ່ເທົ່າເຄິ່ນຂອງອ້າຍຢູ່. ນ້ອງໃຜງາມກວ່າກັນ? ເອື້ອຍເຈົ້າ. ເອື້ອຍ. ເອື້ອຍ. ໂອ້ ນ້ອງຍັງງາມສ່ຳນີ້ແລ້ວ. ໄດ້ຜົວທາງໃດເອື້ອຍນະ? ໄດ້ຜົວທາງຫຼັກ 20. ຫຼັກ 20. ໂອ້ ໃກ້ໆນີ້. ແມ່ນ. ເຈົ້າຊິໄດ້ຜົວໄທ ໃຫ້ເວົ້າ. ຢາກໄດ້ຄືກັນ. ນ້ອງຝົນຊິແຕ່ງໃຫ້ບ່າວເດດຢູ່ບໍ່ນີ້? ເອົາ. ເຮີ້ຍ ເອົາເລີຍ ເອົາ. ມັກຄົນຂະຫຍັນ. ມັກຄົນຂະຫຍັນ ອ້າຍນະ ໄປແລ້ວລອງເຈົ້າສະບາຍ. ມັກຄົນເຮັດວຽກເປັນ. ສະບາຍ ເຮັດວຽກເຮັດນາ ໄຮ່ນາອ້າຍກໍມີໄດ໋ ໄຮ່ນາອ້າຍຫຼາຍໄດ໋. ເອີ ສວນເຮືອນ. ເຮັດນາເປັນບໍ່? ເປັນ. ດຳນານີ້ໄດ໋. ເປັນ. ກ່ຽວເຂົ້າເດ? ເປັນ. ລ້ຽງລູກກໍເປັນ. ສະບາຍ. ຄົນທາງພີ້ນະ ເອົາເດັກນ້ອຍເປັນ ຕັ້ງແຕ່ສ່ຳນີ້ກໍເອົານ້ອງເປັນເນາະ. ແມ່ນ. ນີ້ ສ່ຳນີ້ກໍເອົານ້ອງເປັນນີ້ ທາງຫຼັງນີ້ ອັນນີ້ ຈັກໜ້ອຍມາເອົາຂະໜົມເດີ ມາເອົາຂະໜົມເດີ ບອກລາວແດ່ ເອົາຂະໜົມຢູ່ນີ້ ໄປຖ້າຢູ່ພຸ້ນນະ. ອີປຽນໄດ້ລອງກະຂະໜົມນະເນາະ. ໄປຖ້າຢູ່ພຸ້ນເດີ ໄປຖ້າຢູ່ພຸ້ນ. ເພິ່ນກໍເຂີນ ເພິ່ນອາຍ. ອາຍ. ເອີ ບໍ່ເຄີຍແວ່ຈັກເທື່ອ ມີແຕ່ກາຍ. ຖ້າລຶ້ງກັນແລ້ວກໍບໍ່ຕ້ອງອາຍເດີ. ໂດຍ. ເອີ ສົມມຸດວ່ານີ້ແຕ່ງງານໄປແລ້ວນີ້ກັບຄົນໄທນີ້ ໄປຢູ່ໄທນຳຜົວບໍ່? ໄປ. ໄປເນາະ. ແມ່ນ. ຢູ່ນີ້ມັນບໍ່ມີອາຊີບແມ່ນບໍ່? ແມ່ນ. ເອີ ປະກອບການຢູ່ການກິນມັນກໍບໍ່ຄ່ອຍມີ. ແມ່ນ. ເອີ ໄປຢູ່ໄທເງິນເດືອນມັນຫຼາຍ ແມ່ນບໍ່? ແມ່ນ. ຄົນກໍຢາກໄປໄທ ແຕ່ມັນບໍ່ມີໂອກາດ ນ້ອງຝົນ. ນີ້ແຫຼະ ສາມາດໄປຢູ່ໄທໄດ້ ຫຼືວ່າ ໂສດແທ້ບໍ່ນີ້? ໂສດແທ້. ບໍ່ແມ່ນ ບໍ່ມີຄົນມາລົມມາຈີບແລ້ວບໍ່? ບໍ່. ເປັນຫຍັງ? ແມ່ນບໍ່? ຄົນງາມປານນີ້. ຫຼືວ່າມີຢູ່? ບໍ່ມີ. ບໍ່ມີ. ແມ່ນ. ພຸ້ນນະ ເອີ້ນເພິ່ນມາ ມາເອົາເຄື່ອງໃນທາງພຸ້ນ. ບໍ່ຖືກໃຈບໍ ຫຼືໃດ? ເອີ. ມັກຄົນແບບໃດ? ມັກຄົນແບບໃດ? ບໍ່ມີສະເປັກ. ໂອ້ ບໍ່ມີສະເປັກ. ຄົນຈິງຈັງກໍມັກ. ຈິງຈັງເອົາເລີຍ ມັກເລີຍ. ແມ່ນ. ຖ້າຮັກເຮົາແທ້ ເຮົາເອົາ. ແມ່ນ. ຖ້າຄົນມີອາຍຸເດ? ແບບມີອາຍຸແຕ່ວ່າຍັງແຂງແຮງ. ຄ່ອຍເປັນຄ່ອຍໄປ. ຄ່ອຍລົມກັນ. ຄ່ອຍໆລົມກັນ. ຄັນເຂົ້າກັນດີແລ້ວຈຶ່ງເອົາ. ແບບອ້າຍນັ້ນນະ ແບບອ້າຍນະ. ບໍ່ແມ່ນອ້າຍເດ້. ໂດຍ. ຖ້າສ່ຳອ້າຍເດ ລາວເວົ້າແລ້ວເນາະ. ແມ່ນ. ເອີ ລາວເວົ້າແລ້ວ ຖ້າອ້າຍນັ້ນລາວເວົ້າຄ່ອຍເປັນຄ່ອຍໄປ ລາວເວົ້າ. ລົມກັນໄປ ຖືກຄໍຖືກໃຈກັນຈັ່ງມາລົມກັບພໍ່ແມ່ເນາະ. ແມ່ນ. ຖ້າອ້າຍບ່າວເດດນີ້ເອົາເລີຍເນາະ. ຄ່ອຍເປັນຄ່ອຍໄປ. ໂອ້ ເປັນຫຍັງ ເປັນຫຍັງ? ຍັງບໍ່ທັນຮູ້ໃຈເດ້. ໂອ້ ຢ້ານມີເມຍແລ້ວບໍ ຫຼືວ່າໃດ? ແມ່ນ ຢ້ານເຂົາມີຄອບຄົວ. ເອີ ຖ້າມີເມຍແລ້ວເດ? ມີເມຍແລ້ວກໍຮັບບໍ່ໄດ້. ຮັບບໍ່ໄດ້ ທຳໃຈບໍ່ໄດ້. ແມ່ນ. ອ້າຍຍັງບໍ່ມີເມຍໃດ ເຊື່ອຢູ່ບໍ? ບໍ່ເຊື່ອ. ລຸ້ນມຸດກໍໄດ້. ແມ່ນໆ. ເອົາໆ ຮັບກ່ອນ. ປະເນາະ ແລ້ວກໍ ຄຸຍນົວຫົວມ່ວນກັບນ້ອງເພິ່ນນະຄັບຜົມ ອັດທະຍາໄສດີນີ້ນະ. ເຮົາໄປເນາະ ເຮົາໄປເຈໄປເນາະ. ເພິ່ນກຳລັງໂຊຊວນໝູ່ເພິ່ນນະຄັບຜົມ ມາເອົາເຄື່ອງເອົາຂອງ ເອົາສິ່ງທີ່ເຮົາຊິມາແຈກມື້ນີ້. ໝູ່ບອກໃຫ້ໄປຮັບໝູ່ຢູ່ທາງໜ້າບ້ານ. ເອີ ໄປ ໄປທາງນີ້ໄປກໍໄດ້. ໄປຮັບໝູ່ເພິ່ນຢູ່ໜ້າບ້ານ. ສະບາຍດີເອື້ອຍສາວ ພີ່ນ້ອງກັນບໍ່ນີ້? ພີ່ນ້ອງກັນ. ເຮົາມາເອົາເຄື່ອງຢູ່ນີ້ເດີ ບັດລະເດີ ເອົາຂະໜົມເດີ. ອັນນີ້ໝ່ອງອາບນ້ຳບໍ່ນ້ອງລະ? ນີ້. ແມ່ນ. ເຈົ້າອາບນີ້ບໍ່? ອາບຢູ່ຫ້ອງນ້ຳ. ອາບຢູ່ຫ້ອງນ້ຳ ບາງເທື່ອກໍອາບນີ້. ແມ່ນ. ໂອ້ ນີ້ເດ້ ຕໍ່ອາບນີ້ກາງບ້ານເລີຍເນາະ. ເອີ ມື້ໜ້າອ້າຍພາອ້າຍມາອາບນີ້ເດີ. ໂດຍ. ອັນນີ້ລົດເຈົ້າບໍ່ນີ້ນະ? ຂອງພໍ່. ໂອ້ ລົດໄວ້ໃຊ້ວຽກ. ແມ່ນ. ໄປຮັບໝູ່ໄປ. ໄກບໍ່? ບໍ່ໄກ ຢູ່ຫັ້ນ. ໂອ້ ນີ້ເດ້ ເພິ່ນມາແຕ່ວຽກແຕ່ງານ ຂີ່ລົດໄຖລົດນີ້ແຫຼະ. ໄປເດີເດີ. ເອີ ໂອ້ ລາວນະ. ສະບາຍດີ. ນີ້ບໍ່ ຢູ່ລົດໄຖເພິ່ນນີ້ບໍ່? ແມ່ນບໍ່? ຮະ? ຄົນນີ້ບໍ່? ກໍໄດ້ຢູ່ແຫຼະ. ແມ່ນ. ສະບາຍດີ. ແມ່ນ. ທີ່ຢູ່ລົດໄຖ. ໂອ້ ມືເຈົ້າຄືແຂງ. ລາວເຮັດວຽກງານໄດ້ນີ້ນະ. ເອີ ນ້ອງຊື່ຫຍັງນີ້ນະ ຜູ້ນີ້? ເສຍສີ. ເສຍສີ. ອັນນີ້ຊື່ບ່າວເດດເດີ. ເອີ ບ່າວເດດມາແຕ່ນີ້ແຫຼະ ທີ່ລົດຈອດຢູ່ນີ້ນີ້ ຈອດຢູ່ມື້ກີ້ນີ້. ບອກລາວເດີ. ມີໝົດເທົ່ານີ້ບໍ່ໝູ່? ບາງຄົນກໍໄປນອນສວນແຫຼະ. ຜູ້ນີ້ລະງາມຄືກັນຄັບຜົມ. ມາ ມາເອົາເຄື່ອງ ມາ. ມີໝົດແລ້ວບໍ່ຄົນ? ມາເອີຍ ມາເອົາມາ ມັນຊິຄ່ຳ. ໂອ້ຍ ດາຕາເລາະ. ຍໍອີເປີ ຍໍອີເປີ ຫຍັບເຂົ້າມາບໍ ຍໍອີເປີ ຫຍັບເຂົ້າມາ. ອັນນີ້ເດ້ ບໍ່ແມ່ນລູກບໍ່ເຈ້? ບໍ່ ລູກສາວ. ມີແຟນຢູ່ບໍ່? ຫຼານສາວ. ຫຼານ. ໂສດຢູ່ບໍ່? ໂສດ. ໂສດ. ເອີ ຢູ່ບ້ານໃດ? ຢູ່ບ້ານກະຫາຍ. ຮະ? ບ້ານກະຫາຍ. ບ້ານກະຫາຍ. ໂອ້ຍ ເຈົ້າບາຄູ ຍໍອີເປີ. ມື້ກີ້ນີ້ໄປຫຍັງມາ? ໄປສວນ. ໂອ້ ໄປສວນມາ. ຄົນຂ້າງຫຼັງເຂົາບໍ? ຮຽນຢູ່ບໍ່ຕອນນີ້ນະ? ຮຽນ. ຄົນນີ້ເດ ມັກຢູ່ບໍ່ຄົນໄທ? ຖາມລາວດູ. ເຈົ້າໄປຮຽນໄທ? ເອີ ມັກບໍ່? ມັກ. ເອີ ມັກ. ຢາກໄປໄທຢູ່ບໍ່? ຢາກ. ຢາກນະຄັບຜົມ. ອາຍຸສ່ຳກັນບໍ່? ສ່ຳກັນ. ສ່ຳກັນ ເປັນສ່ຽວເນາະ. ແມ່ນ. ຄົນລາວ ຄົນມົ້ງນີ້ເອີ້ນຫຍັງ? ສ່ຽວ ໝູ່ກັນນີ້ເອີ້ນຫຍັງ? ຜູ້ຍື. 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 ເອົາ ອ້າຍເປັນຜູ້ຍືນີ້ເດີ. ເອີ ເປັນໝູ່ເນາະ. ເອີ ເປັນໝູ່ ເປັນສ່ຽວ. ລາວກິນຫຍັງຫັ້ນນະ ສາວນະ ພຸ້ນນະ ສາວແພ ກິນສົ້ມ. ຊິໄດ້ຄົນນະ ມີເທົ່ານີ້. ເສື້ອຜ້າເຈົ້າເດ? ຮະ ຄົນຄືບໍ່ມາຊະ? ມີໃຜມາ? ເອີ ເຂົາໄປວຽກໝົດແລ້ວ ໄປສວນໝົດແລ້ວ. ໂອ້ ສ່ວນນີ້ກໍພາກັນປູກມັນຕົ້ນ. ປູກມັນຕົ້ນ. ແມ່ນ. ເອົ້າ ເຮົາໃຫ້ຜູ້ສາວອີກແລ້ວ. ເອີ ໃຫ້ແຕ່ຜູ້ສາວນີ້ມາ. ເອີ ມາແຈກເພິ່ນ ນີ້ໆ ເອົາເສື້ອຜ້າມານີ້. ເອົາລົງແລ້ວ ແຕ່ເປັນເສື້ອຜ້າຜູ້ໃຫຍ່ເດ້ ເສື້ອຜ້າພໍ່ແມ່ເລີຍ. ໂອ້ ນ້ອງຢາກໄດ້ຕົວໃດກໍເລືອກເອົາ. ເສື້ອຜ້າ ໄປເອີ້ນເພິ່ນໃນບ້ານບໍ່ໄດ້ບໍ່? ເອີ້ນມາ ເອີ ກວັກມືເອົານະ. ເອີ ໄປ ໄປເອີ້ນເອົາຕາມເຮືອນນີ້ ເອີ້ນມາເດີ ມາເດີ ມາພີ້ ມາພີ້. ຫຼານນະ. ເອີ ມາເອົາເຄື່ອງເດີ. ຫຼານ. ຄົນທີ່ນັ່ງລົດໄຖເນີ້ຍ ຄົນເນີ້ຍ ສວຍໄໝພີ່? ສາວລາວສູງງາມ ຄົນນັ້ນກໍງາມ. ສະບາຍດີເພິ່ນແດ່ນະ ມາທຳໄມ? ສະບາຍດີ. ເອີ ມາເດີ ມາເອົາເຄື່ອງເດີ ມາແຈກເດີ ເອົາເຄື່ອງຢູ່ໄທມາແຈກ ເອົາເຄື່ອງມາແຈກນີ້ ມາ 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 ເອົາເຄື່ອງ ເອົາຂະໜົມໄທມາແຈກ ມາ ມາເລີຍ ມາ ມາ ເອົາເດັກນ້ອຍມາເລີຍ ເອົາເດັກນ້ອຍມາ. ເມື່ອຍບໍ່? ເມື່ອຍ. ມາ ມາ ອອກມາເອົາຂະໜົມ ອອກມາ ມາເອົາເສື້ອຜ້າເດີ. ເອີ ເຮົາມາແຕ່ໄທ ມາແຕ່ໄທ. ເອີ ເອີ້ນເພິ່ນມາເອົາເຄື່ອງເອົາຂອງຄັບຜົມ. ເປັນລາວ ເປັນໄທ ເປັນພີ່ນ້ອງກັນ ບ້ານພີ່ເມືອງນ້ອງ ເຂົາເອີ້ນນະ ເວົ້າພາສາຄ້າຍກັນເນາະ ຮັກແພງກັນເດີ. ອັນນີ້ກໍມາ ມາ ເຮົາມາ ມາ ເອີ້ນມາ ເອີ້ນມາ ທ້ອງບໍ່ນະ? ມາ ມາ ມາແຈກ. ອ້າຍເພິ່ນກໍມາແຈກຂະໜົມນຳກັນເດີພີ່ນ້ອງເດີ. ນີ້ນະຄັບຜົມ ມາແຕ່ຝັ່ງໄທມາ ເອົາໃຫ້ຫຼາຍໆໂລດ. ເອີ ຂະໜົມຫຼາຍ ເອວເຊນຳ ເອົາເອວເຊນຳນີ້ລະ. ເອີ ດີໆ ຂອບໃຈເພິ່ນເດີ ຢືນຖ້າຢູ່ນີ້ເດີ. ອັນເວົ້າພາສາລາວສູງນະ ແມ່ນຫຍັງ ເຈົ້າຊົງ? ເອີ ມາ ມາ ເອົາມາ ເອົາ ເອີ ຂອບໃຈເດີ. ຂອບມາ ຂອບມາ. ຂະໜົມກໍຊື້ຢູ່ບ້ານເຈົ້າແຫຼະ ນີ້ຮະ. ເອີ ມາ ມາ ມາເອົາ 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 ແຈກຟຣີ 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 ມາເອົາ ມາເອົາ ເອີ ມາເອົາ ເອີ ເອົາໄປເລີຍ ເອົາໄປເລີຍ ຂອບໃຈເພິ່ນເດີ. ເອີ ຂອບໃຈເພິ່ນ ຍັງບໍ່ໄດ້ ເອີ ໄປຢືນຢູ່ພຸ້ນລະ. ເອີ ເອົາ ນີ້ແຫຼະຄັບຜົມ ທຳບຸນ ເຮັດບຸນກໍຄືກິນເຂົ້າ ໃຜເຮັດໃຜກໍໄດ້ ໃຜກິນໃຜກໍອີ່ມເດີພີ່ນ້ອງເດີ ບຸນນີ້ ເອີ ເຮັດເອົານະຄັບຜົມ ບຸນນີ້ເຮັດເອົານະຄັບຜົມ. ຜູ້ໃດຢາກໄດ້ກໍເຮັດນະຄັບຜົມ ບຸນນີ້ມີຄວາມສຸກແທ້ໆ ແຕ່ມື້ຊິໃຫ້ແລ້ວພີ່ນ້ອງ ຖ້າແຈກແລ້ວຄືສຳເລັດ ແຮ່ງໄດ້ບຸນຫຼາຍຄັບພີ່ນ້ອງ. ເອີ ບໍ່ວ່າຈະເຂົ້າວັດເຂົ້າວາ ເຮົາແຈກທຳບຸນທຳທານນີ້ກໍໄດ້ບຸນຄືກັນ ພີ່ນ້ອງເອີຍ. ເອີ ບ່າວເດດເຫັນພາບນີ້ລະ ປຶ້ມປີຕິໃຈນະຄັບຜົມ ນ້ຳຕາຄລໍເລີຍນະພີ່ນ້ອງເອີຍ. ເອີ ບຸນເຮົານີ້ຄັບຜົມ ບຸນນີ້ບໍ່ໄດ້ມາເອງນະຄັບຜົມ ຕ້ອງຫາເຮັດຫາທຳ ຄືກິນເຂົ້ານະຄັບຜົມ. ກິນເນາະ ແກະກິນໃຫ້ອ້າຍເບິ່ງເນາະ. ຜູ້ສາວງາມຄົນໂສດນະຄັບຜົມ. ອັນນີ້ບໍ່ໂສດແລ້ວນີ້ ໄດ້ລູກແລ້ວ ເນາະ. ອັນນີ້ກໍຜູ້ງາມໆ ອັນນີ້ໄດ້ລູກບໍ່ນີ້ ລູກບໍ່? ເຈົ້າໄດ້ໂສດບໍ່? ບໍ່ໂສດ ບໍ່ໂສດແລ້ວ ມີຜົວແລ້ວ ບໍ່ເປັນຫຍັງ. ອາຍຸເທົ່າໃດແລ້ວນີ້ນະ? ຮະ? 15 ໂອ້ 15 ປີ ຄືໂຕໃຫຍ່ແທ້ 15 ປີ. ເຂົາບອກນະ ເອີ ຜູ້ງາມເນາະ ຄົນມົ້ງເນາະ. ເອົາເສື້ອຜ້າໃຫ້ລາວແມ່ ເອົາເສື້ອຜ້າມາວາງລົງລຸ່ມນີ້ ໃຫ້ເຂົາເລືອກເອົາເລີຍ. ເອີ ວາງລຸ່ມເລືອກເອົາເລີຍເດີ. ເອົາຈັກໂຕກໍໄດ້ ໃຫ້ຟຣີເລີຍເດີ. ເອົາ ເລືອກເອົາ ເອົາໄປໃຫ້ຜົວນຳເດີ ເອົາໄປໃຫ້ຜົວເຈົ້ານຳ. ເອົາ ເສື້ອຜ້າມືສອງ ເອົາໂລດ ເອົາໂລດ. ເສື້ອຜ້າເຈົ້າໃຫ້ນ້ອງອີກເລີຍ ເອົາໄປໃຫ້ພໍ່ໃຫ້ແມ່ນຳ. ເອົາໄປໃຫ້ພໍ່ໃຫ້ແມ່ນຳ. ເອົາໄປໃຫ້ອ້າຍໃຫ້ນ້ອງ ໃຫ້ພໍ່ໃຫ້ຜົວ ໄດ້ໝົດ. ເສື້ອເຮັດວຽກ ເສື້ອໃສ່ເຮັດທ່ຽວ. ມາ ມາ ດຽວໃຫ້ຍາຍເດີ. ຈີກແລ້ວບໍ? ເອົາ ເອົາ ຍາຍ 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 ຂະໜົມເນີ້ຍ. ຂອບໃຈ ເວົ້າດູ. ນັ້ນແຫຼະ ເລືອກເອົາເດີ ເລືອກເອົາ. ເອົາ ນ້ອງລະ ໄດ້ແລ້ວບໍ? ໄດ້ແລ້ວບໍ? ເອົາ ຂອບໃຈ ເວົ້າເນາະ ຂອບໃຈ ຂອບໃຈ. ອໍເຈົ້າ ວໍເຈົ້າ. ເອົາ ບໍ່ເອົາບໍ? ເອົາ ເອົາ ມາເອົາ ມາເອົາ ມາເອົາ. ມາແຈກທຳບຸນນະຄັບພີ່ນ້ອງ ມາພົບພໍ້ຜູ້ສາວງາມນຳ ມີຫຍັງກະຊ່ວຍເຫຼືອກັນນະຄັບຜົມ ບ້ານພີ່ເມືອງນ້ອງ. ເຮັດບຸນກະຄືກິນເຂົ້າ ໃຜເຮັດໃຜກະໄດ້ ໃຜກິນໃຜກະອີ່ມເດີພີ່ນ້ອງເດີ. ບ່າວເດັດກະບໍ່ມີຫຍັງຫຼາຍນະຄັບຜົມ FC ຝາກມາທຳບຸນນຳກະມີນະຄັບຜົມ ສົ່ງມາເດີ. ມາທຳບຸນ. ຊຸດງາມໄດ້ລະບໍ? ຊຸດງາມນະ. ມີຢູ່ບໍ່ຊຸດງາມໃຫ້ລາວເດີ? ໝົດແລ້ວ. ຖົງມືໃຜຫຼົ່ນນີ້ນະ? ໃນລົດໄຖ ໃນລົດໄຖນະ ເອົາໄປໃຫ້ໝູ່ແດ່ມື້ອື່ນນະ. ມື້ອື່ນໄປເຮັດວຽກຢູ່ບໍ່? ໄປ. ແບບນີ້ຊິໄດ້ລູກໄດ້ຜົວແລ້ວນີ້ນະ ມື້ນີ້ ຄົນງາມນີ້ນະ ລູກສອງລູກສາມແລ້ວ. ຖ້າ 20 ປີນີ້ຖືວ່າເຖົ້າແລ້ວຢູ່ລາວນະ ເນາະ. ຈັກປີແລ້ວເອື້ອຍນີ້? ອາຍຸເທົ່າໃດແລ້ວ? 20 ແລ້ວ. 20 ໄດ້ລູກຈັກຄົນ? ສາມ ສາມ. ເຫັນບໍ່? ຖ້າ 20 ໄດ້ລູກສາມ. ເອົາຜົວ 13 ປີເດ້. ໂອ້ ແມ່ນ ເອົາຜົວແຕ່ 13. ອັນນີ້ກໍພໍເອົາແລ້ວນີ້ນະ ຍັງບໍ່ມີຜູ້ມາເອົາເລີຍລະເວົ້າ. ເຮົານີ້ແຫຼະຊິມາເອົາຫະ. ເອົາເດີ ຖ້າໂຕໃດບໍ່ເອົາກໍປະໄວ້. ເລືອກເອົາ ເນາະ. ລູກສາມມັນຍັງງາມ. ລູກສາມຍັງງາມຢູ່. ກໍ 20 ປີເດ້. ງາມຕອນໄດ້ລູກແລ້ວ. ບໍ່ເຊື່ອວ່າລູກສາມເນາະ. 20 ປີເນາະ ເອົາຜົວ 13 14 15 16 17 7 ປີ. ໂອ້ 7 ປີແລ້ວ. ເຮືອນຢູ່ໃສ? ຂອບໃຈ ຂອບໃຈ ຂອບໃຈ. ຊຸດງາມມີໃຫ້ນ້ອງເພິ່ນອີກຢູ່ບໍ່ນີ້? ໝົດແລ້ວ ດຽວຊິຫາໃໝ່ໃໝ່. ຢູ່ໃນກະສອບຂອງໃຜ? ຂອງເຮົາໜ້ອຍໜຶ່ງ ແຕ່ມັນເກົ່າ. ໂອ້ ມີກະໂປງແຄ່ນັ້ນແຫຼະ. ແມ່ນ. ມາ ມາ ມາເອົາຂະໜົມ ມາເອົາຂະໜົມມາ ມາ ອ້າຍໄປໃຫ້ໃນຂອງເຈົ້ານະ. ແມ່ເຖົ້າເອົາແລ້ວບໍ່ຂະໜົມນະ? ເຮືອນເຈົ້າຢູ່ໃສ? ນີ້ ເຮືອນເຈົ້າຢູ່ໃສ? ຢູ່ພຸ້ນ. ມີໜ້າທີ່ຫຍັງແຕ່ລະມື້ນະ? ຂຶ້ນລົດໄຖມານີ້ໄປເຮັດຫຍັງ? ໄປເຮັດວຽກ. ເຮັດຫຍັງແດ່? ປູກສາລີ. ປູກສາລີ. ເຮັດແນວໃດປູກສາລີ? ຢອດຫຼຸມບໍ່? ຢອດ ຢອດ ຢອດ. ປູກເຂົ້າເດ້ ປູກຢູ່ບໍ່? ປູກ. ປູກ. ບໍ່ໄດ້ຮຽນບໍ່ຊະ? ພັກ. ພັກ. ຈັກມື້ພັກ? ປະມານຫ້າມື້. ຫ້າມື້. ພັກຫ້າມື້. ເອົາຂະໜົມມາ ຄົນມາໃໝ່ນີ້. ໂອ້ ໄປແຈກຜູ້ຫຼານ ຜູ້ຫຼານໄປ. ແຈກຂະໜົມໃຫ້ເພິ່ນໄປ. ເອົາເລີຍເດີ ເອົາເລີຍເດີ ແມ່ເຖົ້າເອົາເລີຍ. ນີ້ ເອົາເລີຍ ເອົາໃສ່ເຮືອນເຈົ້າເລີຍເດີ ເອົາໄປເລີຍ ໝົດກ່ອງນີ້ໄປ. ແມ່ເອົາໄປເລີຍ ເອົາໄປເລີຍ ເອົາຍົກໄປໄວ້. ເອົາໃຫ້ລາວອີກນີ້ ຜູ້ນີ້ ນີ້ ອ້າຍມັກຄົນນີ້ນີ້. ຈອງໄວ້ເດີ ຜູ້ນີ້ເດີ. ໄດ້. ເອົາເບີໂທໃຫ້ອ້າຍເດີ. ໄດ້. ຢ້ານຕົວະຜູ້ບ່າວໄທເດ້. ຈິງຈັງ. ຈິງຈັງ. ແມ່ນ. ໂອເຄ. ເອົາຂະໜົມ ເອົາຂະໜົມ. ໂອ້ ມາແຕ່ໄທ ນ້ຳໃຈ ມາແຕ່ໄທ ຂອບໃຈຫຼາຍໆ. ໂອເຄ ລາວສູງບໍ່? ບໍ່ ລາວຕ່ຳ. ລາວຕ່ຳ ລາວລຸ່ມ ລາວລຸ່ມ. ຂ້ອຍມາແຕ່ໄທ ນະຄອນພະນົມເດີ ບ່າວເດດ ນະຄອນພະນົມ ອັນນີ້ນະ ມາທຳບຸນ. ເຈົ້າ ເຈົ້າ. ເດີ. ຂອບໃຈຫຼາຍໆ. ຄັບ. ໃຈເດີ. ເປັນອ້າຍເປັນນ້ອງກັນເດີ. ບັນຍາກາດອັນປື້ມປີຕິໃຈນະຄັບຜົມ ເຮົາໄດ້ມາເຮັດບຸນນະຄັບຜົມ. ເຮັດບຸນກໍຄືເວົ້ານີ້ແຫຼະຄັບຜົມ ຄືກິນເຂົ້ານີ້ແຫຼະ ຖ້າເຮົາກິນເຮົາກໍອີ່ມ ຜູ້ໃດເຮັດໃຜກໍໄດ້ເນາະ ເຮັດບຸນເນາະ. ບໍ່ໄດ້ກ່ຽວກັບຊາດໃດ ບໍ່ໄດ້ແບ່ງກັນ ໄທລາວກໍເປັນໝູ່ກັນເນາະ ແມ່ນບໍ່? ໄທລາວກໍຮັກແພງກັນ ເປັນໝູ່ກັນ ເວົ້າພາສາດຽວກັນເດ້ນີ້ ແມ່ນບໍ່? ຮັກກໍຍັງຮັກຄົນລາວຄືກັນນະຄັບພີ່ນ້ອງ. ມາຢູ່ທາງພີ້ ເຮົາມາຄຸຍກັນນີ້ຄັບຜົມ ແລກເບີໂທ ແລກລາຍກັນໄວ້ເນາະ ມາເທື່ອໜ້າອ້າຍກໍມາແວ່ຫຼິ້ນນຳອີກ ເດີ ໄປ. ฮัลโหล สวัสดีครับ ผมชื่อบ่าวเดช นครพนม จะขอนำพาทุกท่านไปเที่ยวชม ประเพณีวิถีชีวิต เที่ยวเลาะไปวันๆ มีเธอ มีฉัน สบายใจ อะไรที่ทำให้ทุกข์เศร้าหมองใจ ปล่อยวาง